ສະຫວັນນະເຂດສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2025. ພິທີສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2025 ຂອງແຂວງສະຫວັນນະເຂດ ຈັດຂຶ້ນໃນຕອນເຊົ້າວັນທີ 26 ກັນຍາ 2025 ທີ່ໂຮງຮຽນອະນຸບານມິດຕະພາບສະຫວັນນະເຂດ ກວາງບິງ ພາຍໃຕ້ການເປັນປະທານຂອງທ່ານນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ, ປະທານຄະນະກຳມະການໂພຊະນາການຂັ້ນແຂວງ, ມີທ່ານ ດຣ. ຈັນທະລາ ພາມີສິດ ຫົວໜ້າພະແນກສາທາລະນະສຸກແຂວງ, ຮອງປະທານຄະນະກຳມະການໂພຊະນາການ, ພ້ອມມີບັນດາທ່ານຈາກພະແນກການອ້ອມຂ້າງແຂວງ, ຫ້ອງການອ້ອມຂ້າງນະຄອນ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ຫຼານນ້ອຍນັກຮຽນເຂົ້າຮ່ວມ. ໂອກາດນີ້ ທ່ານນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ ກ່າວເປີດພິທີວ່າ ການສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2025 ພາຍໃຕ້ຄຳຂວັນ ຈັດລຳດັບຄວາມສຳຄັນການລ້ຽງລູກດ້ວຍນົມແມ່, ສ້າງລະບົບສະໜັບສະໜູນແບບຍືນຍົງ. ໂດຍວັນໂພຊະນາການແມ່ນມີຄວາມໝາຍຄວາມສຳຄັນອີກວັນໜຶ່ງຂອງລາວເຮົາ, ມີຈຸດປະສົງເພື່ອຍົກສູງບົດບາດຂອງວຽກງານໂພຊະນາການ ໃຫ້ນັບມື້ນັບມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ, ເລັ່ງໃສ່ປະຊາຊົນບັນດາເຜົ່າໃຫ້ມີສຸຂະພາບທີ່ດີ, ແຂງແຮງທາງດ້ານຮ່າງກາຍ ແລະ ມັນສະໝອງ. ປະຊາຊົນທີ່ກິນດີຍ່ອມມີພາວະໂພຊະນາການທີ່ສົມບູນ, ມີຄຸນນະພາບຊີວິດທີ່ດີ, ເປັນຊັບພະຍາກອນອັນລ້ຳຄ່າໃນການພັດທະນາປະເທດຊາດ. ຖ້າປະຊາຊົນມີຄວາມສົນໃຈ ແລະ ມີຄວາມເຂົ້າໃຈໃຫ້ຄວາມສຳຄັນໃນເລື່ອງໂພຊະນາການ, ສາມາດນຳເອົາຄວາມຮູ້ນຳໄປໃຊ້ໃຫ້ເກີດປະໂຫຍດໃນຊີວິດປະຈຳວັນຂອງຕົນເອງ ແລະ ຄອບຄົວແລ້ວ, ຈະເປັນກຳລັງສຳຄັນໃນການແກ້ ແລະ ຫຼຸດບັນຫາທາງດ້ານໂພຊະນາການທີ່ບໍ່ດີລົງໄດ້. ແລະ ເພື່ອເປັນການສົ່ງເສີມໃຫ້ຄວາມສຳຄັນແກ່ວຽກງານໂພຊະນາການ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ກຳນົດໃຫ້ວັນທີ 31 ເດືອນກໍລະກົດຂອງທຸກປີ ເປັນວັນໂພຊະນາການແຫ່ງຊາດ, ມີເປົ້າໝາຍເພື່ອສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບວິທີການກິນອາຫານ ແລະ ການດຳລົງຊີວິດເພື່ອສຸຂະພາບທີ່ດີ. ສະນັ້ນ, ພວກເຮົາຍັງມີພາລະກິດທີ່ໜັກໜ່ວງເພື່ອຈະໃຫ້ການລົງທຶນດ້ານໂພຊະນາການ, ພັດທະນາທຶນມະນຸດທີ່ມີຄຸນນະພາບໃຫ້ປາກົດເປັນຈິງ. ພວກເຮົາສາມາດແກ້ໄຂໄດ້ໂດຍການຊ່ວຍກັນປັບປຸງປ່ຽນແປງພຶດຕິກຳໃນການດຳລົງຊີວິດ. ທຸກໆຄົນມີບົດບາດທີ່ສຳຄັນໃນການເຮັດໃຫ້ຕົນເອງ ແລະ ສະມາຊິກໃນຄອບຄົວມີສຸຂະພາບແຂງແຮງ ເຊັ່ນວ່າ ເຮົາສາມາດປູກຜັກ ແລະ ໝາກໄມ້ກິນເອງ, ອອກກຳລັງກາຍເປັນປະຈຳ, ຫຼຸດຜ່ອນອາຫານທີ່ບໍ່ມີປະໂຫຍດ ແລະ ບໍ່ສະອາດ ທີ່ສາມາດກໍ່ໃຫ້ເກີດພະຍາດຕ່າງໆໄດ້ ເຊັ່ນ ພະຍາດຫົວໃຈ, ຫຼອດເລືອດໃນສະໝອງຕີບ, ເບົາຫວານ ແລະ ອື່ນໆ. ຮັບປະກັນໃຫ້ລູກຫຼານມີການພັດທະນາການທີ່ດີທາງດ້ານຮ່າງກາຍ ແລະ ມັນສະໝອງ ເພື່ອເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຂ້າງໜ້າ. ຈາກນັ້ນ, ທ່ານ ດຣ. ຈັນທະລາ ພາມີສິດ ຫົວໜ້າພະແນກສາທາລະນະສຸກແຂວງ ກໍໄດ້ສະເໜີຄວາມເປັນມາຂອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນການລ້ຽງລູກດ້ວຍນ້ຳນົມແມ່ວ່າ ການຂາດສານອາຫານເປັນສາເຫດໜຶ່ງຂອງການເສຍຊີວິດໃນເດັກອາຍຸຕ່ຳກວ່າ 5 ປີ ເປັນຫຼາຍລ້ານຄົນທົ່ວໂລກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໜຶ່ງໃນປະເທດທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກວິກິດການດັ່ງກ່າວ, 23 ສ່ວນຮ້ອຍຂອງພົນລະເມືອງ ແລະ 46 ສ່ວນຮ້ອຍຂອງເດັກນ້ອຍອາຍຸຕ່ຳກວ່າ 5 ປີ ຍັງຂາດສານອາຫານ ຫຼື ປະມານ 300,000 ຄົນ ມີພາວະເຕ້ຍ ຫຼື ຂາດສານອາຫານແບບລວງສູງບໍ່ໄດ້ມາດຕະຖານ. ເພື່ອຕອບໂຕ້ກັບບັນຫາດັ່ງກ່າວ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ຮັບຮອງເອົາ ແລະ ປະກາດໃຊ້ນະໂຍບາຍແຫ່ງຊາດວ່າດ້ວຍໂພຊະນາການຂຶ້ນເປັນສະບັບທຳອິດໃນວັນທີ 1 ທັນວາ 2008. ພາຍຫຼັງໄດ້ປະກາດໃຊ້ນະໂຍບາຍຂຶ້ນເປັນຄັ້ງທຳອິດ, ຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດວ່າດ້ວຍໂພຊະນາການ ປີ 2011 ຫາ 2015 ຈຶ່ງໄດ້ຮັບການພັດທະນາຂຶ້ນເປັນສະບັບທຳອິດ. ສຳລັບປະຫວັດຂອງສັບປະດາສາກົນການລ້ຽງລູກດ້ວຍນ້ຳນົມ ແມ່ນໄດ້ເລີ່ມມາແຕ່ເດືອນມີນາປີ 1990 ເມື່ອອົງການອະນາໄມໂລກ ແລະ ກອງທຶນສຸກເສີນຂອງອົງການສະຫະປະຊາຊາດສຳລັບເດັກ ໄດ້ສ້າງບັນທຶກຮ່ວມກັນເພື່ອສົ່ງເສີມ ແລະ ສະໜັບສະໜູນການລ້ຽງລູກດ້ວຍນ້ຳນົມໃນປີ 1991 ແມ່ນການໂຄສະນາເພື່ອປຸກຈິດສຳນຶກໃນທົ່ວໂລກ ເພື່ອປົກປ້ອງ, ສົ່ງເສີມ ແລະ ສະໜັບສະໜູນການລ້ຽງລູກດ້ວຍນ້ຳນົມ ແລະ ເພື່ອປັບປຸງສຸຂະພາບຂອງ ອງເດັກນ້ອຍທົ່ວໂລກ, ເຊິ່ງນ້ຳນົມແມ່ແມ່ນສານອາຫານທີ່ຈຳເປັນທີ່ສຸດສຳລັບເດັກອ່ອນ ແລະ ເດັກນ້ອຍ, ເພາະມັນຊ່ວຍໃຫ້ເດັກນ້ອຍມີພູມຕ້ານທານຕໍ່ກັບເຊື້ອພະຍາດ, ຫຼຸດຜ່ອນອັດຕາການເຈັບປ່ວຍ ແລະ ການຕາຍຂອງເດັກຫຼັງເກີດ, ພ້ອມທັງຍັງສາມາດຊ່ວຍຫຼຸດຜ່ອນອັດຕາການຂາດສານອາຫານຂອງເດັກນ້ອຍ. ພິທີຄັ້ງນີ້ຍັງໄດ້ຈັດຊຸມກິດຈະກຳຕ່າງໆ ທີ່ກ່ຽວກັບການສົ່ງເສີມໂພຊະນາການ ເຊັ່ນ ຊຸມໂພຊະນາການສະແດງອາຫານ ແລະ ໝາກໄມ້, ຊຸມວາງສະແດງໂປສເຕີ, ຮູບພາບ ແລະ ເອກະສານກ່ຽວກັບການລ້ຽງລູກດ້ວຍນົມແມ່ ແລະ ໂພຊະນາການອາຫານ, ຊຸມຕົ້ມເຂົ້າປຽກໂພຊະນາການ, ຊຸມກວດສຸຂະພາບເດັກດີ, ປະເມີນໂພຊະນາການ ແລະ ຊຸມກວດສຸຂະພາບຜົ້ງປາກສຳລັບເດັກ.